ໃນວັນທີ 1 ມິຖຸນາ 2026 ນີ້, ຢູ່ທີ່ເຂດເສດຖະກິດບຶງທາດຫຼວງ ໄດ້ຈັດພິທີປູກຕົ້ນໄມ້ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ສະເຫຼີມສະຫຼອງວັນເດັກນ້ອຍສາກົນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ບົວຄົງ ນາມມະວົງ ລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ພ້ອມດ້ວຍບັນດາທ່ານການນຳພັກລັດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຜູ້ປະຈຳການ ໄດ້ຂຶ້ນກ່າວຄຳເຫັນຕໍ່ພິທີວ່າ, ການຈັດກິດຈະກຳປູກຕົ້ນໄມ້ຢູ່ເຂດເສດຖະກິດພິເສດບຶງທາດຫຼວງໃນມື້ນີ້ ແມ່ນສະແດງອອກເຖິງຄວາມມຸ່ງໝັ້ນ ແລະ ຮ່ວມແຮງຮ່ວມໃຈກັນໃນການຈັດຕັ້ງຜັນຂະຫຍາຍນະໂຍບາຍຍືນຍົງສີຂຽວຂອງພັກ ແລະ ລັດຖະບານໃຫ້ເປັນຮູບປະທຳ ແລະ ຍັງເປັນການສ້າງສັນຍະລັກອັນດີງາມໃຫ້ແກ່ເຂດເສດຖະກິດດັ່ງກ່າວ ເພື່ອກາຍເປັນເຂດຕົວເມືອງທັນສະໄໝ ແລະ ສີຂຽວ ທີ່ມີຄວາມຮົ່ມເຢັນ, ສວຍງາມ, ອາກາດບໍລິສຸດ ແລະ ມີສະພາບແວດລ້ອມທີ່ໜ້າຢູ່. ນອກຈາກນີ້, ກິດຈະກຳປູກຕົ້ນໄມ້ ພາຍໃຕ້ຫົວຂໍ້ ສາຍໃຈລາວ-ຈີນ ປູກຕົ້ນໄມ້ເຊື່ອມສາຍພົວພັນ ຍັງເປັນການປຸກຈິດສຳນຶກໃຫ້ອະນຸຊົນຮຸ່ນຫຼັງຮັກທຳມະຊາດ, ທັງເປັນການສະແດງໃຫ້ເຫັນເຖິງຄວາມຮັດແໜ້ນສາຍພົວພັນມິດຕະພາບອັນດູດດື່ມ, ຄວາມສາມັກຄີຮັກແພງ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ທີ່ມີມູນເຊື້ອອັນດີງາມມາແຕ່ດົນນານ, ເຊິ່ງຈະໄດ້ຮັບການເພີ່ມພູນຄູນສ້າງ ແລະ ແຕກດອກອອກຜົນຍິ່ງໆຂຶ້ນ. ຈາກນັ້ນ, ທ່ານ ຫວງ ກົວຜິງ ປະທານບໍລິສັດລາວທາດຫຼວງລົງທຶນພັດທະນາຈຳກັດ, ປະທານໂຄງການເຂດເສດຖະກິດພິເສດບຶງທາດຫຼວງ ກໍໄດ້ມີຄຳເຫັນຕໍ່ພິທີຕື່ມວ່າ, ການປູກຕົ້ນໄມ້ບໍ່ສະເພາະແຕ່ແມ່ນການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດເທົ່ານັ້ນ, ແຕ່ມັນແມ່ນການຮ່ວມແຮງຮ່ວມໃຈກັນໃນການສ້າງພື້ນຖານອັນຂຽວງາມ ແລະ ຍືນຍົງໃຫ້ແກ່ອະນາຄົດ. ຕົ້ນໄມ້ທຸກຕົ້ນທີ່ພວກເຮົາປູກລົງໄປໃນມື້ນີ້ຈະເຕີບໃຫຍ່ຂຶ້ນມາເປັນຮົ່ມເງົາ, ຊ່ວຍປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນມົນລະພິດ ແລະ ສ້າງຄວາມສົມດຸນໃຫ້ແກ່ລະບົບນິເວດ, ພ້ອມທັງຍົກລະດັບທັດສະນີຍະພາບຂອງເຂດເສດຖະກິດບຶງທາດຫຼວງໃຫ້ກາຍເປັນຕົວເມືອງສີຂຽວທີ່ໜ້າຢູ່ ແລະ ເປັນມິດຕໍ່ສິ່ງແວດລ້ອມທີ່ແທ້ຈິງ. ສຳລັບຕົ້ນໄມ້ທີ່ນຳມາປູກໃນຄັ້ງນີ້ ແມ່ນມີຕົ້ນສຳຊາຂະໜາດໃຫຍ່ຈຳນວນ 10 ຕົ້ນ.